ສະບາຍດີພີ່ນ້ອງ ມື້ນີ້ຍ້າຍຮ້ານໃໝ່ແຕ່ເຊົ້າ ຕື່ນແຕ່ເຊົ້າ ຖືກເຢດ່າອີກ ແລ້ວບອກວ່າໃຫ້ຂົນຂອງ ແຕ່ໃຫ້ຈັດຂອງຫັ້ນນະ ແຕ່ວ່າເຮົາຈັດຂອງແຕ່ທີ່ວ່າວ່າງໆ ແລ້ວໃຫ້ຈັດຂອງ ກໍບໍ່ມີຜູ້ໃດຈັດພີ່ນ້ອງ ທາງແມ່ນກຳລັງຫົວໜ້າ ແລ້ວກໍລູກນ້ອງ ຫົວໜ້າໄປລ້າງຫັ້ນນະ ເປື້ອນ ກໍເປື້ອນຄືເກົ່າ. ແດດກໍໜັກ ລົດຫຼາຍພີ່ນ້ອງ ຫຼາຍແຮງ ຍ້າຍຮ້ານໃໝ່ ຕື່ນຕັ້ງແຕ່ 7 ໂມງເຊົ້າ ຍັງບໍ່ແລ້ວ ທ່ຽງເລີຍ ຍັງບໍ່ໄດ້ແລ້ວຢູ່ເລີຍພີ່ນ້ອງ. ດຽວໃຫ້ກິນເຂົ້າຊິກ່ອນ ດຽວໃຫ້ກິນເຂົ້າຊິກ່ອນ ເຮັດວຽກ. ແດດເປັນແດດ ໜັກໆ ພີ່ນ້ອງ ໜັກ ໃຫຍ່ຫັ້ນໃໝ່ ພີ່ນ້ອງເອີຍ ດຽວໄປຮອດຮ້ານໃໝ່ ດຽວກໍຊິຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະ ດຽວຊິໃຫ້ທຸກຄົນເບິ່ງວ່າຮ້ານໃໝ່ ເພາະວ່າຮ້ານໃໝ່ດີບໍ່ ເພາະວ່າເຮົາຈະ ເວົ້າງ່າຍໆວ່າ ຕັ້ງຮ້ານໃໝ່ ເປີດຮ້ານໃໝ່ ມື້ນີ້ຢຸດທັງມື້ພີ່ນ້ອງ ຈັດຂອງທັງວັນເລີຍ ເສື້ອຜ້າກໍເປື້ອນ ຄືນນີ້ລ້າງຂອງເກືອບຕີ 1 ລ້າງຂອງເກືອບຕີ 1 ຫົວໜ້າຮ້ານ ແຕ່ວ່າມາກໍ ລາວກໍບໍ່ຢາກໃຫ້ລູກນ້ອງລຳບາກຫັ້ນແຫຼະເນາະ ແຕ່ວ່າເຮັດໃນໃຈແບບລ້າງ ມື້ຄືນນີ້ກໍພາກັນນັ່ງເຊີຍຢູ່ ລາວຮ້າຍກໍແມ່ນຄວາມລາວເນາະ ແຕ່ວ່າກໍບໍ່ໄດ້ອັນນັ້ນ ລາວກໍເອີ້ນວ່າລາວໃຈດີ ລາວກໍໃຈດີເນາະ ລາວອັນເຮຍໃຫຍ່ລາວໃຈດີຢູ່ແລ້ວ ແຕ່ວ່າລູກນ້ອງນະດີ ຜິດຊະລູກນ້ອງ. ມານັ່ງຢູ່ຫົວລົດພີ່ນ້ອງ ໄດ້ ໃກ້ຊິຮອດຮ້ານໃໝ່ແລ້ວພີ່ນ້ອງ ວ່າຊິຖ່າຍຄືຕະຫຼາດ ຕະຫຼາດໂຮງເຮັດ ວ່າເຮົາຊິ ລາວຮ້າຍກໍແມ່ນຄວາມລາວ ຂອງໃກ້ຕະຫຼາດຢູ່ພີ່ນ້ອງ ແຕ່ວ່າໃກ້ບໍ່ ມັນກໍໃກ້ເຕີບ ໃກ້ເຕີບຢູ່ເດ້ ໄດ້ເຂົ້າມາກໍແຊບບໍ່ໄດ້ເດ້ພີ່ນ້ອງ ຝາກກຳລັງໃຈນຳພີ່ນ້ອງ ມື້ນີ້ຂົນຂອງເບິດມື້ເລີຍ ຄືຂອງເຕັມລົດ ຄັນໜ້າກໍແມ່ນເດ້ ຄັນໜ້າ ຄັນໜ້ານີ້ຂົນຂອງ ຫົວໜ້າດ່າກໍບໍ່ເປັນຫຍັງດອກ ເຮຍລາວໃຈດີພີ່ນ້ອງ ເຮຍລາວໃຈດີ ໄປສອນແລ້ວຫັ້ນ. ວຊິຖ່າຍໃຫ້ທຸກຄົນເບິ່ງເດີ ແຕ່ສະພາບສວຍມາກເລີຍເນາະ ປະເທດໄທງາມ.